ແມ່ນຂອງສັດຕູ ປືນສັດຕູ ປືນສັດຕູ ທີ່ວ່າຍຶດໄດ້ ຫຼືວ່າຖືກທຳລາຍ ຄືຄົນລາວເຮົານີ້ແຫຼະຍິງເຂົາເຈົ້າ ຍິງໄດ້ ແຕ່ວ່າຄົນລາວທີ່ຖືກຮຸກຮານ ຄົນລາວເຮັດຄົນລາວຫັ້ນແຫຼະ ອັນນີ້ ສອງຝ່າຍເນາະ ແຕ່ກ່ອນເນາະ ແມ່ນ ແຕ່ອີ່ຕົນໃດ ໃຜເຫັນແລ້ວນ້ຳຕາໄຫຼ ຄວາມທຸກ ນີ້ຢູ່ໃສນີ້ ຕົວນີ້ ນີ້ກໍຈະເປັນລູກປືນໃຫຍ່ເນາະ ລະເບີດ. ສະບາຍດີພີ່ນ້ອງເບິດສູ່ຄົນເນາະ ມື້ນີ້ພາພີ່ນ້ອງມາເບິ່ງຂອງເກົ່າແຕ່ສະໄໝສົງຄາມເນາະ. ແມ່ນອີ່ຫຍັງນະ ແວ່ນລົດຕັງຫວາ? ແວ່ນລົດຕັງ ບໍ່ ອັນເດ ໂອ້ ເປັນແວ່ນໂປ່ງເນາະ ແມ່ນ ມັນເປັນ ຍິງບໍ່ເຂົ້າ. ໂອ້ ຈະມາຊິນານ. ອັນນີ້ແມ່ມາແຕ່ຊຳເໜືອ ແວ່ນລົດຕັງ. ເອົາເລີຍ ຄັ້ງແລກ ທາງລຸ່ມເຮົາເບິ່ງກັນໄດ້ ຄັ້ງແລກໄດ້ເຂົ້າມາ ແມ່ນ. ເຄື່ອງທີ່ຢູ່ໃນສະຖານທີ່ແຫ່ງນີ້ເນາະ ທຸກສິ່ງທຸກຢ່າງກໍຈະເປັນເຄື່ອງຂອງທີ່ຫາຍາກເນາະ ນີ້ກໍຈະເປັນເກີບເນາະ ເຄື່ອງເກົ່າຂອງແກ່ມາຈາກສະໄໝສົງຄາມເນາະ. ເນາະ ແມ່ນ ຈັກຊິວ່າຕອນໃດເນາະ ເປົ້າໝາຍມັນທຳລາຍຢູ່ຄົນປະເທດລາວມີຢູ່ປະມານ 3 ລ້ານປາຍ 3 ລ້ານຄົນ ປະລິມານຂອງຄົນ ແຕ່ຄົນ. ອັນນີ້ປືນໃຫຍ່ເນາະ ນີ້ແມ່ນເນາະ ປືນໂຄກ ປືນໂຄກເນາະ ແມ່ນ ປືນໂຄກ ໂຄກໃຫຍ່ທີ່ສຸດກໍແມ່ນຕົວນີ້ນະ ລະບົບອັນນັ້ນນະ ເຊອານີ້ມັນປີນເລີຍ. ໂອ້ ຕົວນີ້ຫວາ? ແມ່ນ ລະບົບເຊອານີ້ມັນຕື່ນຂຶ້ນຕິດເລີຍ ແມ່ນຕົວນີ້ນະ. ຢູ່ບ້ານເຮົາຢູ່ເຊກອງຊີ້ແມ່ນເນາະ ເອົາມາແຕ່ເຊກອງ ຫຼືວ່າ ຢູ່ແຂວງເຮົານີ້ແຫຼະ ແຕ່ວ່າບໍ່ຮູ້ວ່າຢູ່ຂົງເຂດໃດ. ເພິ່ນເອົາມາ ໃຫຍ່ທີ່ສຸດລະແມ່ນພຸ້ນຢູ່ຄ້າຍທະຫານ ສອງລຳ. ສອງລຳ ຕົວນີ້ລະແມ່ນຂອງສັດຕູ ປືນສັດຕູ ປືນສັດຕູ ທີ່ວ່າຍຶດໄດ້ ຫຼືວ່າຖືກທຳລາຍ ຄືຄົນລາວເຮົານີ້ແຫຼະຍິງເຂົາເຈົ້າ ຍິງໄດ້ ແຕ່ວ່າ ອັນນີ້ກໍຈະເປັນລະເບີດເນາະພີ່ນ້ອງ ລູກປືນໃຫຍ່. ອັນນີ້ກໍຈະເປັນລູກປືນໃຫຍ່ເນາະ ລະເບີດ. ຍໍກະບິນໃສ່ ເມື່ອລາວເຈັບລາວຕາຍແລ້ວ ເຂົາຕັດຫົວລາວ ເຂົາຈູດໂຕລາວ ຈັບໄປຍໍໃຫ້ນາຍຝຣັ່ງເບິ່ງ ລາວເຕະຂາໄດ້ແລ້ວ ທາງນັ້ນໂຮງແກງ ກໍເລີຍເຂົາໄປຖົມ ຖົມແລ້ວບັດນີ້ເຂົາຢ້ານມັນມາຕໍ່ຄືນ ແນວເຂົາຢ້ານຄົນລາວ ເຂົາເລີຍເອົາລົດມາຖົມເຂົ້າໄປໃນເລີຍ. ແຕ່ວ່າເປັນກອງພອນ ແມ່ນ ກອງພອນເລີຍ ເຫັນບໍ່ ຈັ່ງວ່າເຄິ່ງໜຶ່ງຢູ່ສາລະວັນ ເຄິ່ງໜຶ່ງຢູ່ເຊກອງ. ອັນນີ້ຢູ່ເຊກອງໝົດ ກອງພອນນີ້ ຢູ່ທ່າແຕງ ສາລະວັນ ສາລະວັນ ທ່າແຕງ ຢູ່ເຊກອງ. ນັ້ນນະ ເພາະວ່າເພິ່ນມີວິຊາອາຄົມ ກໍໝາຍວ່າ ອັນນັ້ນ ຖານທັບຂອງເຂົາຢູ່ສາລະວັນ. ແມ່ນ ຖານທັບຂອງເຂົາ ແມ່ນ ຂອງຝຣັ່ງຢູ່ສາລະວັນ ຢູ່ສາລະວັນແດ່ ກັບຢູ່ທ່າແຕງແດ່ ນີ້ຄ້າຍ ນີ້ເດ້ ຄ້າຍເພິ່ນນັ້ນ ກອງປະຊຸມເນາະ ເຂົາຕົວະເພິ່ນວ່າໄປປະຊຸມເຈລະຈາເພື່ອຍຸຕິການຫຍັງຫັ້ນ ແຕ່ເຂົາຕົວະເພິ່ນ ບາດເພິ່ນໄປຮອດ ເຂົາກໍຈັບເພິ່ນ ເຂົາໄປມັດໃສ່ກົງໄມ້ເພິ່ນ. ໂອ້ ມັດແລ້ວເຂົາກໍຈັບ ເຂົາກໍແທງ ເຂົາແທງບໍ່ເຂົ້າ ເພິ່ນມີວິຊາອາຄົມ ແລ້ວກໍປົດອອກເບິດ ເຂົາເຫັນໜວດຢູ່ ເຂົາດຶງອອກແຕ່ອຳນາດເຂົາ. ຍິງຕາຍ. ບັດອັນນີ້ມັນແມ່ນຫຍັງອ້າຍ ໂຕນີ້? ອັນນີ້ນີ້ບໍ່ທັນຮູ້ເລີຍ ໂຕນີ້ມັນເປັນເອກະລັກຂອງເຜົ່າດັ້ງເດີມ ໂຕນີ້ບໍ່ທັນຮູ້. ໂອ້ ມັນເປັນແບບເຄື່ອງປະດັບ ຂອງເຜົ່າສະໄໝບູຮານ ແຕ່ກີ້ແຕ່ກ່ອນພຸ້ນແຫຼະ. ອັນນັ້ນມັນຄົນລາວທີ່ຖືກຮຸກຮານ ຄົນລາວເຮັດຄົນລາວແຫຼະອັນນີ້. ສອງຝ່າຍເນາະ ແຕ່ກ່ອນເນາະ. ແມ່ນ ແຕ່ອີ່ຕົນໃດ ໃຜເຫັນແລ້ວນ້ຳຕາໄຫຼ ຄວາມທຸກ. ນີ້ຢູ່ໃສ? ໂຕນີ້ກະດູກ ກະດູກຊ້າງ ແມ່ນ ຈັກຊິແມ່ນຊ້າງຫຼືກວາຍ. ອັນນີ້ກໍຈະເປັນງ່າວເນາະພີ່ນ້ອງ. ມີຄວາມເປັນໄປໄດ້. ແມ່ນ. ວ່າເຮົາ ມັນບໍ່ໄດ້ເວົ້າເລື່ອງການຊັນນະສູດເນາະ. ແມ່ນ. ນີ້ໄດ້ຢູ່ໃສ? ອັນນີ້ກໍບໍ່ແມ່ນ ແຖວ ເພາະວ່າຢູ່ເຂດກະລຶມແດ່ ເຂດກະລຶມແຖວໂອແກ ຫຼືວ່າບາງທີກໍອາດຈະແມ່ນສຳນັກຂອງຄ້າຍທະຫານອິນຈີ ຫຼືແມ່ນຂອງວັດວາອາຮາມ. ເກົ່າແກ່ເດ້ເນາະ ດິນຈີ່ແບບນີ້ເນາະ. ໃບລານບໍ່ນີ້? ໃບລານ. ໂຕນີ້ຂ້າພະເຈົ້າບໍ່ໄດ້ຮຽນຮູ້ມາ ມັນຍົກແນວນີ້ແລ້ວ ບໍ່ມີໃຜຢາກຮຽນຮູ້ຮຽນເຖິງລະ. ອັນນີ້ເພິ່ນເອົາມາໃສອ້າຍນີ້? ໂອ້ ໂຕນີ້ກໍ ເພິ່ນຂຽນຕົວລາວໃສ່ ຄືວ່າຂຽນຕົວທຳ ຕົວລາວເຂົາຂຽນ ຕົວລາວບໍ່? ເພາະວ່າເພິ່ນເອົາມາກໍບໍ່ໄດ້ ນັ້ນນະ ແບບໜັງສືລາວລຸ້ນເກົ່າເນາະ. ແມ່ນ. ຄິດວ່າເປັນຕົວທຳ ຕົວທຳ ທຳມະດາເປັນຕົວທຳເດ້. ແມ່ນ. ແຕ່ເປັນຕົວນັ້ນເດ້. ບໍ່ເປັນຫຍັງ ວ່າແຕ່ເປັນເອກະລັກ. ແມ່ນ. ນີ້ຕົວນີ້ ແມ່ນໆ ລືມ ອັນນີ້ນີ້ຂ້າພະເຈົ້າເອົາມາແຕ່ໂຮງງານສາມອັນ ໜຶ່ງ ສອງ ສາມ ມີກະດູກນຳແດ່ ກະດູກຊ້າງ ຄົນບູຮານເຮັດ. ໂອ້ຍ ເຂົາເວົ້າຕົວນີ້ນີ້ ຈຳນວນໜຶ່ງນີ້ວ່າຄົນຟ້າຜ່າເດ້. ແມ່ນເນາະ. ແມ່ນ ເກັບຢູ່ບ່ອນດຽວກັນ. ບັດນີ້ກະດູກກໍໄດ້ຢູ່ຫັ້ນ ກະດູກຊ້າງ ແມງອັນນີ້ກໍໄດ້ຢູ່ຫັ້ນ. ແພງເນາະ ຕິ່ງ ມັນຂວັນຂອງຄົນບູຮານ. ແມ່ນໆ ແມ່ນໆ ໄປເບິ່ງ ຕົວນີ້ເປັນຫີນ ອັນນີ້ຫີນມາແຕ່ເຂດກະລຶມ ບໍ່ຖ່ານຫີນຫັ້ນເນາະ. ບໍ່ຖ່ານຫີນ ເອົາມາໄວ້ເບິ່ງ ນີ້ເດ້ ຊ່ຳນີ້ເອົາມາໄວ້ຊ່ຳນີ້. ແມ່ນ ຊ່ຳນີ້ ເພາະວ່າເຂົາເອົາທີ່ກົກໄມ້ ຄວາມຈິງມັນບໍ່ແມ່ນ ມັນໂອກ ມັນຕິດກົກໄມ້ໂພດ ມັນແໜ້ນເລີຍ ເຂົາເລີຍເອົາທີ່ກົກໄມ້ ເປັນໄຟເປັນຫຍັງນີ້ ບໍ່ ຫີນຂອງເມືອງກະລຶມເນາະ. ແມ່ນ ເມືອງກະລຶມ ແມ່ນ. ອັນນີ້ບໍ່ຖ່ານຫີນເຄີຍນະ? ແມ່ນນະ ຫັ້ນແຫຼະຖ່ານຫີນ ມັນດຳ ແຕ່ວ່າເປັນນ້ຳມັນຟົດ ມັນຮ້ອນ ມັນເປັນໄຟ ແມ່ນ. ໂອ້ ເຫຼືອບເປັນເຫຼືອບເນາະ. ກັບນ້ຳກັບໄຟ ມັນກໍດຳນັ້ນນີ້ ປິກໆ. ມັນເປັນຈັ່ງໃດ? ເຊກອງ ຄັນແຕ່ກີ້ກະ ບ້ານສະແຕງ ເມືອງສາລະວັນ ເຂົາແຍກແຕ່ ແຜນທີ່ເຊກອງ. ຂຶ້ນໄປທາງປາກເຊ ສາລະວັນ ມັນກະແຕກ ອັນເດ້ ເສັ້ນທາງກະມີເຂົາຂີດ ເຂົາຊອກ ແມ່ນໆ. ແຕ່ລະປີນີ້ມາໃໝ່ເລື້ອຍໆບໍ່ ອັນນີ້ ແບບຂອງມາສະແດງ? ມີ ໂຕມີກໍມີ ເຂົາເອົາມາ ເຂົາຄົ້ນພົບ ແບບເຂົາເອົາມາຕະໂຮມ ເຂົາລະດົມນຳປະຊາຊົນ ເຂົາລົງບ່ອນທີ່ມີເຄື່ອງວັດຖຸບູຮານ ຫຼືວ່າປະຫວັດສາດ ແລ້ວເຂົາເອົາມາ 2-3 ປີ ຍັງຢູ່ເທິງ ຍັງຢູ່ເທິງ ແຕ່ນັ້ນເປັນເຄື່ອງເກົ່າ ເຄື່ອງເກົ່າ ເຄື່ອງນຸ່ງເຄື່ອງຢູ່ ເປັນກະຕອກກະຕາ ກອກເດິກ ຂະໜົມຂະໜູກະພ້າ ມັນເປັນ ເບິ່ງບໍ່ໄດ້ເນາະ. ນີ້ນະ ນີ້ ເພິ່ນໂຊເອກະລັກລວດລາຍຂອງວັດທະນະທຳ ຈັກເພິ່ນຊິເຮັດໂຊໂຫດໄດ້ຫຍັງຕອນນີ້ຄັບ. ເຂົາເອີ້ນອີ່ຫຍັງໂຕນີ້ອ້າຍ? ຮູບກວນ ຮູບກວນ ກວນເນາະ. ໂອ້ ຂອງບ້ານນັ້ນເນາະ ບ້ານຫຍັງ? ແມ່ນໆ ແຕ່ຂອງຜູ້ເພິ່ນຍ່າງຢູ່ແທ້ໆ ອັນນີ້ກໍຈະເປັນກວາງ. ນີ້ກໍຈະເປັນບັນຍາກາດຊັ້ນສອງນະພີ່ນ້ອງ. ຂອງຫາຢູ່ຫາກິນເພິ່ນເນາະ. ພາພີ່ນ້ອງເບິ່ງດ້ານໃນ. ແມ່ນ ບໍ່ຄື ແມ່ນແລ້ວ ແນວຄວາມຄິດບໍ່ປົກກະຕິ ແມ່ນ ນີ້ຄືຊຸດນີ້ ຄືແລ້ວ ອັນນີ້ເພິ່ນກໍຈະໃສ່ແນວສູບລົມເນາະ. ຕົວນີ້ກໍຈະເປັນແນວສູບ ອັນນີ້ກໍຈະເປັນບ່ອນດັງໄຟເນາະ ເອົາເຫຼັກມາ ແລ້ວກໍມາຕີຢູ່ນີ້ເນາະ ເວລາຕີເຫຼັກຕີຝາເນາະ ຢູ່ນີ້. ອັນນີ້ກໍຈະເປັນອຸປະກອນເນາະ ໃນການເຮັດການຫາເນາະ. ວິຖີຊົນເຜົ່າ. ເຂົາມັກໄປເສກເອົາກົບ ເພິ່ນເອີ້ນຈອບ. ສະແດງວ່າແຕ່ລະປີ ແຕ່ລະປີນີ້ກະມາໃໝ່ເລື້ອຍໆເນາະ ວ່າແຕ່ມີບ່ອນໃດເນາະ? ບໍ່ ບາງທີກໍບໍ່ມີ ແຕ່ລະປີມັນ 2-3 ປີ ເຂົາລະດົມໄດ້ຈາກບັນດາເຜົ່າ ແລ້ວເຂົາຈຶ່ງມາເອົານຳ. ອໍ 2 ປີຫຼື 3 ປີນັ້ນນະ. ເຮົາບໍ່ໄດ້ຊື້ເດ້ເນາະ ແບບສະໝັກໃຈເນາະ. ບໍ່ແຫຼະ ກໍມີຕົວພັນທະ ກໍມີຕົວບໍ່ມີກໍມີນະ. ສຸດເຜົ່າ ເສຍເປັນເງິນກໍມີ ຈາກເຂົາເຮັດແບບດັ້ງເດີມ ດັ້ງເດີມ ຫຼືຕົວບໍ່ມີ. ຄັນເປັນແບບຕ່າງປະເທດເດ້ ມາຊົມນີ້ ມັນຍັງບໍ່ທັນຫຼາຍນະ. ຄັນຫຼາຍມັນຈະເປັນສັນ ມີຄົນເຜົ່າຄົນຢູ່ ໂອ້ ຄັກ ເພາະວ່າແຂວງເຮົາກໍເປັນແຂວງນ້ອຍ ບໍ່ມີໃຜໄດ້ມາຊົມມາເບິ່ງ. ແຫ່ງນີ້ມັນມາຫຼາຍ ຫຼາຍ. ອັນນີ້ກໍຈະເປັນເລົ້າໄຮເນາະພີ່ນ້ອງ. ມາເປັນປະເພນີຕົວແທນດ້ວຍ ເອົາຕົວນີ້ມາໃສ່ດ້ວຍ ຊິວ່າສະໄໝ ນີ້ຕົວນີ້ເພິ່ນເອົາມາເຮັດປະດັບເລີຍ ຢູ່ພີ້ກັນດອນ. ເຫັນວ່າເຂົາສະແດງເຂົາມາໃສ່ ໂອ້ ຕອນນັ້ນແຮງເຮັດໂຫດ. ແມ່ນ. ບໍ່ຈັກອຽງ ບໍ່ຈັກເຈີ ບໍ່ຈັກແກ່ງ. ແມ່ນ ແຮງໂຫດ. ເຄື່ອງຫາຢູ່ຫາກິນເພິ່ນເນາະ. ແຮງແມ່ນກວ່າຄົນລາວ. ເຂົາກໍໄດ້ຢາກນີ້ມັນຕິດ. ຕັ້ງນາງຂອງແທ້ ບໍ່ມີເພດອື່ນ ບໍ່ທັນໄດ້ຕັ້ງນາງ ເພາະເປັນນາງສັດ. ໂອ້ ຕັ້ງນາງ. ແມ່ນ ນາງສັດ ນາງສັດເນາະ ແຕ່ຈະແມ່ນນາງກວາງນາງພານກໍບໍ່ຮູ້ແຫຼະ ມັນດົນແລ້ວ. ຫຼາຍປີແລ້ວເນາະ. ຫຼາຍປີ. ສະແດງວ່າຄັນຊິເວົ້າທີ່ມາຂອງຄຳວ່າຕັ້ງ ມັນອອກມາຈາກໜັງນີ້. ແມ່ນ ຈາກໜັງ ເຂົາມາຜະລິດເປັນເລື່ອງເລີຍ. ແມ່ນ ແລ້ວມັນເຄື່ອນມາແຕ່ລະຄວາມ ແຕ່ລະຄວາມ. ແມ່ນ. ແລ້ວຈະຄ່ອຍມາເປັນຕັ້ງໃນປັດຈຸບັນ. ແມ່ນ. ທຳອິດມັນເລີ່ມມາຈາກໜັງ. ຖ້າເຂົາໄປທາງນີ້ ຫາກເຂົາບໍ່ໃສ່ແລ້ວ ເຂົາໃສ່ສານເອົາແບບນັ້ນນີ້ ເອົາເຂົາ. ອັນນີ້ເຂົາຈະຮຽນມາແຕ່ຈຶ່ງສົມ ເລື່ອງຫັ້ນກໍບໍ່ຕ້ອງມີຫຍັງ ມີແຕ່ຮູບແກ້ວ ຮູບຜູ້ນຳທີ່ຊື່ໆ ເອົາໄວ້. ນີ້ຂອງເຮົາເສຍ. ອາຈານມາແຕ່ບ້ານນາ ບໍ່ ນີ້ເດ້ຂອງເຮົາ. ຫຍັງເອີ້ນນະ? ນີ້ ໂອ້ ເອົາມາແຕ່ວັດຫວາ? ເອົາມາແຕ່ບ້ານນະ. ເພາະວ່າຕົວເອງຢູ່ນີ້ ຜູ້ຢູ່ ໂຕນີ້ນີ້ໄປສູດຢູ່ໂນນມີໄຊ. ໂອ້ ໄປພໍ້ຢູ່ວັດຫວາ? ບໍ່ ຢູ່ກາງເດີ່ນ ເຂົາຖິ້ມຢູ່ເຮືອນເຂົາ. ໂອ້ ກໍເລີຍເອົາໂຂງຫີນໄປແລກເອົາສອງໜ່ວຍ. ໂອ້ ກະເອົາໄວ້ ບາງທີເຂົາເກັບເຂົາບໍ່. ແມ່ນ. ມັນແມ່ນອີ່ສັງລະໂຕນີ້? ຄົກຕຳແຈ່ວ. ຄົກ ຄົກຄືມີຫູ. ມັນຄືຈອກ ກໍເລີຍ ອໍ ກໍເລີຍຂຽນລົງເຟສວ່າ ຄັນວ່າຄົກຄືມີຫູ ຄັນວ່າໜູຄືມີປີກ. ແມ່ນໆ. ພໍດີອັນນັ້ນ ແຕ່ສະໄໝທ່ານຫົວໜ້າແມ່ເພິ່ນຍັງຢູ່. ແມ່ນໆ. ຜູ້ໃຊ້ແປກ. ແມ່ນ ຫົວໜ້າຜູ້ໃຊ້. ດຽວນີ້ກໍຄົນໃໝ່ແລ້ວ ແຕ່ຄົນໃໝ່ລະກໍເກັ່ງ ຮູ້ຫຼາຍ. ບໍ່ມີຕິ ບໍ່ຢາກມີແຫຼະ ແຕ່ວ່າສະໄໝນີ້ນີ້ແມ່ນສະໄໝທີ່ວ່າພວກທີ່ ເຂົາມີ ຄົນມີອິດທິພົນ ຄົນມີເນາະ ຄົນມີ ແມ່ນ ສຸດມີເນາະ ແມ່ນ ຕົວນີ້ເຂົາໃສ່ ມີທີ່ສຸດແຫຼະນະ. ເພິ່ນເປີດໄດ້ຈັກປີລະອ້າຍນີ້? ເປີດ ໂອ້ ໄດ້ 7-8 ປີ 7-8 ປີແລ້ວເນາະ. 7-8 ປີແລ້ວ ແຕ່ຕັ້ງແຕ່ສະໄໝປ້າເພັງຢູ່. ໂອ້ ຫ້ອງນີ້ບໍ່ທັນຈັດອີ່ສັງເນາະ. ຫ້ອງຜູ້ນຳເປັນໃໝ່ເນາະ. ຮູບເງົາເນາະ ເອີ້ນອັນນີ້ເນາະ. ເປັນທະຫານຈັບປືນຈັບຫຍັງ ຈັບ ໂອ້ ເວລາເຮົາເບິ່ງນີ້ມັນຕ້ອງປິ່ນໂຕນີ້ເລີຍເນາະ. ປິ່ນແລ້ວ ມັນຈະເປັນຮູບເນາະ. ຢືນກັນໃສ່ ເຄື່ອງສາຍຮູບເງົາ ຍັງໃຊ້ໄດ້ຢູ່ບໍ່ນີ້? ບໍ່ໄດ້ເນາະ. ບໍ່ໄດ້ແລ້ວ. ຖ້າໄປເຂົ້າໂຮງມັນຄືນມັນເຊັກເປັນ ຕຳນານເນາະ ຂອງເກົ່າແກ່. ບາງທີກໍລົບລ້າງແລ້ວ. ຈັກພິມດີດເນາະ. ສັ່ງກະເປົາເລີຍ ຕົວນີ້ຍັງຄິດ.